ປີເດ້. ຢູ່ໂຮງໝໍມັນເຈັບ. ດຶງເນາະ ນ້ອງວິພາກັນເຮັດໄປຊີ້ເດີ ບັດເມືອກະ ແຕ່ລະມື້ ເຊົ້າມາເຮັດໄປທຸກມື້. ເຈັບບໍ່? ເຈັບບໍ່? ໄດ້ບໍ່? ເຈັບແຕ່ນີ້ ລຸກເອງ ລຸກຂຶ້ນ ລຸກຂຶ້ນ ລຸກບໍ່ຂຶ້ນ. ລຸກເອງ ລຸກ ລຸກ. ລະວັງເດີ ລະວັງເດີ ລຸກເດີ ຕົກເດ້. ແລ້ວແຫຼະ ລຸກ ເນາະ ເມືອເນາະ ມື້ອື່ນເນາະ ຊ່ວງຄ່ຳໆເດີ ຊ່ວງ 4 ໂມງ 5 ໂມງແລງມື້ອື່ນເນາະ ເມືອເນາະ. ໂອ້ ຮ້ອນບາດນີ້ພີ່ນ້ອງເອີຍ ຟ້າຝົນກໍຄືຊິຢາກຫ້ວຍຢາກເບິດເລີຍແຫຼະເນາະ ພີ່ນ້ອງເນາະ. ແດດແຮງ ຮ້ອນແຕ່ເຊົ້າແຕ່ຊຽວເລີຍມື້ນີ້ພີ່ນ້ອງເອີຍ. ເນາະ ກະຫຼາຍມື້ຫຼາຍວັນເດ້ພີ່ນ້ອງເອີຍ ທີ່ວ່າພວກເຮົາມາເກາະຕິດກັນຢູ່ນີ້ເນາະ ພາບບັນຍາກາດໜ້າໂຮງແພດໂຮງໝໍ ກະຖືວ່າຫຼາຍມື້ແລ້ວພີ່ນ້ອງເອີຍ ເກືອບເຄິ່ງເດືອນແລ້ວໄປຈັກເນາະ ທີ່ວ່າມາຢູ່ນີ້ຫັ້ນນະພີ່ນ້ອງເອີຍ. ກະຟັງເບິ່ງອີກ ມື້ນີ້ນອນອີກ ມື້ແລງພີ່ນ້ອງເອີຍ ມື້ອື່ນເນາະ ວັນທີ 5 ມື້ອື່ນນີ້ຄືຊິໄດ້ພາທາງແມ່ນ້ອງວິເພິ່ນກັບບ້ານເດີພີ່ນ້ອງເດີເນາະ ເພາະວ່າເນື່ອງໃນການງົບເນາະ ງົບໃນການໃຊ້ຈ່າຍແດ່ ແລ້ວກະທາງພວກເຮົາກະຊິໄດ້ພຸ້ນແຫຼະພີ່ນ້ອງເອີຍເນາະ ຕັດພາບເມືອທາງບຸນອອກພັນສາເນາະ ບຸນຊ່ວງເຮືອພີ່ນ້ອງເອີຍ ສະຫວັນນະເຂດເດີເນາະ ມີງານບຸນຊ່ວງເຮືອ ບຸນອອກພັນສາ ບຸນປະຈຳປີພີ່ນ້ອງເອີຍເນາະ ກະຈັກຊິເຫຼືອເທົ່າໃດແຫຼະເນາະ ນຳບ່າວຈັນເບິດແລ້ວພີ່ນ້ອງເອີຍ ງົບມີແຕ່ນຳບ່າວບຸນຢ່າງດຽວ ກະເຫຼືອເທົ່າໃດກະມີແຕ່ຊື້ຂອງຢູ່ຂອງກິນເນາະ. ຫຼາຍຄົນກະບອກວ່າ ຊື້ນີ້ຕ້ອງກຳກັບບອກໃຫ້ຄັກແນ່ເດີວ່າຊັ້ນເນາະ ຊື້ໃຫ້ສະເພາະໃຫ້ແມ່ນ້ອງວິ ເອົາໄວ້ໃຫ້ແມ່ນ້ອງວິກິນວ່າຊັ້ນພີ່ນ້ອງເອີຍ. ເຊື່ອວ່າຫຼາຍຄູ່ຫຼາຍຄົນກໍຄິດແບບດຽວກັນແຫຼະເນາະ ຖ້າເອົາກັບບ້ານກັບຊ່ອງນີ້ ຄືຊິເປັນຄືເກົ່າແຫຼະວ່າຊັ້ນຊະ ຫຼາຍຄົນເພິ່ນຄອມເມັນມານະ ເພາະວ່າເມືອນີ້ ໜຶ່ງມາການກິນ ສອງມາທັງປ້າທັງນ້ອງກະປະລະເລີຍຫັ້ນນະພີ່ນ້ອງເອີຍ ລາວກະຊິເປັນຜູ້ນອນຕິດຕຽງຄືເກົ່າຫັ້ນແຫຼະເນາະ. ກະຈັກຊິວ່າແນວໃດພີ່ນ້ອງເອີຍ ກະຊ່ອຍລາວໄດ້ສ່ຳນີ້ກະຖືວ່າດຶງລາວຂຶ້ນຈາກຂຸມເຫວຫຼາຍເຕີບແລ້ວແຫຼະເນາະ. ພີ່ນ້ອງເອີຍ ກ່ອນອື່ນເດີເນາະ ກ່ອນຊິເຂົ້າໄປເບິ່ງໄປຊົມຄລິບນີ້ ທາງບ່າວຈັນກະກາບທັກທາຍສະບາຍດີເນາະ ເບິດສູ່ຄູ່ສູ່ຄົນ. ມື້ນີ້ກະຮ້ອນພີ່ນ້ອງເອີຍເນາະ ຮ້ອນບັດຍັງໃສ່ເສື້ອໜາວອີກບັດນີ້ ອົບຜິວແດ່ ຢາກໃຫ້ຂາວພີ່ນ້ອງເອີຍ ອົບເທົ່າໃດມັນແຮງແຫຼະ ໂອ້ຍເນາະ. ໄປຊະພີ່ນ້ອງ ເຫັນນ້ອງວິເພິ່ນມາມື້ນີ້ເນາະ ກະເຂົ້າໄປທັກໄປທາຍນ້ອງເພິ່ນກ່ອນ. ທາງບ່າວຈັນກະຫາກະອອກມາແຕ່ໝ່ອງພັກໝ່ອງເຊົາພີ່ນ້ອງເອີຍເນາະ ຍັງບໍ່ທັນໄດ້ໄປທາງໃດ ກິນເຂົ້າແລ້ວ ເມື່ອກີ້ນີ້ກິນເຂົ້າປຽກເນາະ. ກະພຸ້ນແຫຼະ ມື້ນີ້ກະເຮົາກະຊິໄດ້ລ່ຳລໍທາງອຸປະກອນເນາະ ເຮັດຫ້ອງນ້ຳໜອງຫົວ ກຳລັງສັ່ງ ເພິ່ນກຳລັງຕຽມມາວ່າຊັ້ນຊະເນາະ ປະມານຊ່ວງບ່າຍໆ ໜ້າຊິຮອດເຮືອນນ້ອງເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ. ເຈົ້ານັ່ງຖ້າຢູ່ນີ້ບໍ່? ໂດຍ ນັ່ງຖ້າຢູ່ນີ້ ຝາກຢູ່ນີ້ເດີ. ໂດຍ ເຂົ້າໄປເບິ່ງອັນນັ້ນກ່ອນພີ່ນ້ອງເອີຍເນາະ ເຂົ້າໄປເບິ່ງທາງນ້ອງເພິ່ນກ່ອນ ທາງນັ້ນ. ສະບາຍດີເຈົ້າ. ເຈົ້າ ສະບາຍດີ. ໜ້າແຮງເຫຼເນາະພີ່ນ້ອງເນາະ ມີແຕ່ຄົນເຫຼ ຂາວແຕ່ວ່າບຸນເພິ່ນແຫຼະພີ່ນ້ອງເອີຍ. ຄົນເຫຼຄົນດຳຢູ່ນຳກັນ. ຄົນເຫຼຄົນດຳຢູ່ນຳກັນ. ພີ່ນ້ອງເອີຍ ແມ່ນ ອົບບໍ່ໃຫ້ມັນດຳກວ່າເກົ່າຊື່ໆ ບໍ່ໃຫ້ຂາວຂຶ້ນດອກ ຄືຊິບໍ່ຂາວໄດ້ແຫຼະເນາະ. ເອົາ ດຳດີສີບໍ່ຕົກເພິ່ນວ່າພີ່ນ້ອງເອີຍ. ໄປເນາະ ເຂົ້າໄປເບິ່ງອາການຂອງນ້ອງເພິ່ນນຳກັນມື້ນີ້. ສະບາຍດີເດີ ສະບາຍດີເນາະ. ເພິ່ນກຳລັງເຮັດຫຍັງກໍຕົວນະເນາະ ເພິ່ນກຳລັງອັນວ່ານວດກັນຢູ່ພີ່ນ້ອງເນາະ. ເອົ້າ ເອົາຫຍັງນີ້ ຊື່ຫຍັງນີ້? ນີ້ບ່າວບຸນນີ້ ບ່າວບຸນນີ້ ອັນນີ້ບ່າວ ວ່າຫຍັງ? ລາວບອກເຈົ້າວ່າຫຍັງ? ບອກແລ້ວ ຈັກແຕ່ວ່າບຸນຜູ້ດຽວອັນນີ້ເນາະ. ໂອ້ຍ ແຕ່ວ່າບຸນເນາະ. ເອີ ຈື່ແຕ່ວ່າບຸນເພິ່ນເນາະ. ເອີ ສະບາຍ ເອີ ກໍບ່າວເອົາໄປສາມຍອດກ່ອນ. ເອີ ສະບາຍດີປ້າລຸງກ່ອນເນາະ ນ້ອງວິ. ເອີ ສະບາຍດີປ້າເນາະ. ເອີ ພີ່ນ້ອງເອີຍ ນ້ອງວິເພິ່ນມາມື້ນີ້ເນາະ ວັນເສົາ. ມາແຕ່ຄືນນີ້ ມາແຕ່ຄືນນີ້ພຸ້ນບໍ່? ອໍ ພີ່ນ້ອງເອີຍ ເສົາອາທິດເນາະ. ເພິ່ນເອົານີ້ຮອງໄວ້ແບບຊີ້ເນາະ. ແມ່ນ ເພາະວ່າໃຫ້ມັນຍືດ. ເວລາຊຸມເຈົ້າເມືອເຮືອນເມືອຫຍັງກໍເຮັດແບບຊີ້ເດີ. ເວລາເຮົານອນກໍເອົາໝອນເອົາເສື່ອມາໝູນໄວ້ແບບນີ້ ເພາະວ່າແຂ້ງມັນຈັ່ງຊິໄດ້ຍືດ ເພາະວ່າແຂ້ງລາວທົບຫຼາຍປີເດ້. ເອີ ຢູ່ໂຮງໝໍມັນເຈັບ. ເອີ ດຶງເນາະ ນ້ອງວິພາກັນເຮັດໄປຊີ້ເດີ ບັດເມືອກະ ເອີ ແຕ່ລະມື້ ເຊົ້າມາເຮັດໄປທຸກມື້. ເຈັບບໍ່? ເຈັບບໍ່? ໄດ້ບໍ່? ເຈັບແຕ່ນີ້ ເນາະ. ເອີ ບໍ່ຕື່ນເຊົ້າມາເດ້ ຍັງເຊົ້າບໍ່ໄປ ມັນກໍເຮັດໃຫ້ເມື່ອຍກ່ອນເດີ. ເຮັດນຳພໍ່ນຳແມ່ໄດ້ບຸນໄດ໋ລູກເອີຍ. ພາເຮັດແຕ່ນຳແມ່ ປ້າກໍບອກນ້ອງວິນຳເດີ ສອນເພິ່ນ. ເອີ ເລີ່ມມີນັ້ນເນາະ ເລີ່ມມີອັນວ່າຊີ້ນ ເລີ່ມມີອັນວ່າບີແຂ້ງ ເພິ່ນເອີ້ນພີ່ນ້ອງ. 2 ໂມງນີ້ໄມ່ນອນເລີຍ. ຮະ? ໄມ່ນອນເລີຍ ມັນໜຽວ. ໂອ້ ບອກເລີຍ. ຍ່ຽວຕະຫຼອດເລີຍເນາະ ຍ່ຽວກໍບອກໄດ້ ບອກເລີຍເດີ. ຍ່ຽວແລ້ວ ຍ່ຽວ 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 ຍ່ຽວ. ເວລາຢູ່ເຮືອນຊິນຳນີ້ນະ. ແມ່ນ ເອົາເນາະ ເຮົາທົບເຂົ່າຂຶ້ນໄປ ມັນຫຼາຍປີເດ້ ມັນກໍເລີຍອັນນັ້ນພີ່ນ້ອງເອີຍ ຕ້ອງໃຊ້ເວລາແຫຼະເນາະ. ໂຕນີ້ ດຽວນີ້ກໍແພດໝໍເພິ່ນນວດໃຫ້ຊຸມື້ເນາະ. ເອົາແພນອນໃຫ້ຕະຫຼອດ. ມື້ວານນີ້ພາກັນຟ້ອນເຕັ້ນເນາະ ຟັງເພງກໍເຕັ້ນ. ມັກເຕັ້ນລາວກໍເນາະ. ເບົາເມື່ອຍ ແຕ່ເມື່ອຍ. ເອີ ຢາກນັ່ງຢູ່ບໍ່? ນັ່ງບໍ່? ນັ່ງຢູ່ບໍ່? ລຸກນັ່ງບໍ່? ນັ່ງບໍ່? ຢາກລຸກນັ່ງບໍ່? ເມື່ອຍ ແຕ່ເຊົ້ານີ້ມັນນັ່ງຕະຫຼອດ ແຕ່ເຊົ້ານີ້. ນັ່ງແຕ່ເຊົ້າເນາະ. ແລ້ວກໍຈັບແຂ້ງຈັບຂາກັນ. ໃສ ທາງແພດໝໍເພິ່ນຊິມາໃຫ້ນັ່ງກ່ອນ ນັ່ງລົມກັນກ່ອນເດີເຮີ້ຍເນາະ. ເອີ ລຸກຂຶ້ນມານັ່ງເອງໂລດແຫຼະ. ລຸກໄດ້ບໍ່? ລຸກ ລຸກໄດ້ບໍ່? ລຸກໄດ້ບໍ່? ລຸກ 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 ລອງລຸກເອງ. ລຸກ ລຸກ ລະວັງເດີ ລະວັງເດີ ລຸກ ລະວັງເດີ ລຸກຂຶ້ນ ລຸກ ລຸກເອງ ລຸກຂຶ້ນ ລຸກຂຶ້ນ ລຸກບໍ່ຂຶ້ນ. ລຸກ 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 ລະວັງເດີ ລະວັງເດີ ລຸກເດີ ຕົກເດ້. ແລ້ວແຫຼະ. ລຸກ ລຸກເອງ. ພັບດູຂາເປົ່າ. ອຶບ ອຶບ ອຶບ. ນັ່ງພິງນີ້ບໍ່? ພິງບໍ່ ບໍ່ພິງກໍໄດ້ ນັ່ງໄດ້ຢູ່. ຫຍັບຄວາມເຈັບນີ້ ຈະໄດ້ຍ່ຽວນີ້. ແຕ່ວ່າລາວຍ່ຽວ ລາວຍ່ຽວນີ້ບໍ່ບອກເນາະ. ຍ່ຽວ ຍ່ຽວເລີຍ. ເພາະວ່າມີແຕ່ແມ່ເພິ່ນ. ເອີ ຍ່ຽວແລ້ວ ແຕ່ວ່າ ຍ່ຽວແລ້ວ. ເອີ ບອກຈັ່ງ ບອກໄດ້ຈັ່ງ ຍ່ຽວແລ້ວຈຶ່ງບອກເນາະ. ຫຼືວ່າເຈັບແລ້ວ ແລ້ວກໍບອກ ແລ້ວກໍຍ່ຽວເລີຍ. ແບບວ່າບອກຊິຍ່ຽວກໍມັນອອກເລີຍນະເນາະ. ເອີ ເປັນຜູ້ເອື້ອຍ ບັດຈັກຊິເຮັດໄດ້ໃດບາດນີ້ເນາະ. ຍ່ຽວ ຈັກຊິຍ່ຽວໄດ້ໃດບໍ່ວ່າ. ເອີ ມີແຕ່ຍ່ຽວເທົ່ານັ້ນແຫຼະເນາະ. ໂອ້ຍ ຈັ່ງພໍຢູ່ເຮືອນເຈົ້າຈັ່ງເນາະ ໝ່ອງຫຼັບໝ່ອງນອນເນາະ. ຈັ່ງມີກິ່ນພີ່ນ້ອງເອີຍ ເພາະວ່າລາວຍ່ຽວ ຍ່ຽວໂລດເນາະ. ອັນນີ້ຂະໜາດແພດໝໍເພິ່ນປ່ຽນ ເພິ່ນອັນນັ້ນໃຫ້ແຕ່ລະມື້ກໍຍັງອັນນັ້ນເນາະ. ເສື້ອຜ້າກັບແພດໝໍເພິ່ນເອົາໃຫ້ ແມ່ນບໍ່? ໄດ້ເສື້ອໃໝ່ເສື້ອງາມຕະຫຼອດເລີຍ. ໂອ້ ກໍ ປ່ຽນໃຫ້ລາວຕະຫຼອດເລີຍເສື້ອຜ້າເດີ. ພະຍາຍາມນີ້ແຫຼະໃຫ້ ມັນຕະຫຼອດຢູ່ຄົນປ່າ ມັນຢູ່ລົງແມ່ແຫຼະ ກິນເຂົ້າເລີຍແມ່ຕະຫຼອດຢູ່. ມີຜູ້ເບິ່ງຜູ້ແຍງອະໄລ ລາວຈຶ່ງເປັນແນວນີ້ເນາະ. ຄັນມີຜູ້ເບິ່ງຈັບເຈືອກໍຄືຊິບໍ່ເປັນແບບຊີ້ດອກ ລາວກະ ເພາະວ່າລາວປົກກະຕິກະຄືຊິແຂງແຮງກວ່ານີ້ຢູ່ດອກ. ນີ້ສະສົມມາຫຼາຍປີ ປະກອບກັບການຢູ່ການກິນແດ່ເນາະ ລູກເຕົ້າບໍ່ປ້ອນບໍ່ນັ້ນ ແລ້ວກະບໍ່ໄດ້ກິນ. ທາງບ່າວບຸນນັ້ນເດ້ ສະມີແນວໃດເນາະ ອັນງົບເຮົາ ທາງບຸນນະ ຍັງຢູ່ 5 ລ້ານຢູ່ເນາະ 5 ລ້ານ ຈ່າຍມື້ນີ້ໄປກໍເຫຼືອສີ່ ມື້ອື່ນເຫຼືອສາມ. ເຮົາກໍຊື້ໃຫ້ເພິ່ນ ຍັງຕ່າງໄປຢູ່ປະມານ 2 ລ້ານປາຍໆນີ້ແຫຼະ. ເພິ່ນກໍເລີຍຄິດວ່າ ຢາກຖາມປ້າລຸງນຳນະ ຄິດວ່າມັນຄວນຊິເຮັດຈັ່ງໃດ ຈຶ່ງຖາມເງິນຄື ສ່ວນເງິນທີ່ເຫຼືອນະ ບໍ່ຢາກຊື້ພວກ ຂອງກິນ ຂອງກິນເນາະ ອັນນີ້ທີ່ວ່າເປັນຫວາດເປັນຢາ ຫຼືວ່າເປັນນ້ຳເປັນໃນ ເປັນຂອງເປັນເພິ່ນລາວຫັ້ນ ໃນລະຫວ່າງຢູ່ເຮືອນເຈົ້າຂອງຫັ້ນ ເປັນງົບຈຳນວນນັ້ນທີ່ເຫຼືອ ບໍ່ຢາກຊື້ສິ່ງທີ່ມີປະໂຫຍດເນາະ ອາຫານ ເຂົ້າເນາະ. ຫຼັກໆຄືເຂົ້າຫັ້ນແຫຼະ ເຂົ້າກິນ ແລ້ວກະຂອງກິນເນາະ ໃຫ້ທາງແມ່ທາງປ້ານີ້ແຫຼະ ເຮັດຢູ່ເຮັດກິນໃຫ້ລາວຢູ່ເຮືອນກັນເນາະ ກິນນຳກັນຫັ້ນແຫຼະ. ສອງຄົນນີ້ແຫຼະຢູ່ເຮືອນ ມີເພິ່ນປ້າມີປ້າອີກຄົນ ສອງຄົນນີ້ຢູ່ເຮືອນ. ໄປຢູ່ປ້າຍັງບໍ່ມີເຂົ້າກິນ. ໄປຢູ່ເຮືອນປ້າ ໄປຢູ່ເຮືອນປ້າມີເຂົ້າກິນເນາະ ເຮືອນເຈົ້າບໍ່ມີເຂົ້າກິນ ກໍເລີຍໄປຢູ່. ນັ້ນແຫຼະ ມີແຕ່ຕຽມໂຕມື້ອື່ນເດີເນາະ ຈັກຊິເມືອຕອນຄ່ຳ ຈັກຊິເມືອຕອນເຊົ້າເນາະ ກະຟັງເບິ່ງເພິ່ນໃສ່ເຫືອດໃສ່ຢາໃຫ້ມັນຄົບມື້ແຫຼະເນາະ. ຊັ້ນກະຊ່ວງແລງກໍໄດ້ເມືອ ຊ່ວງແດດອ່ອນໆເນາະ ມັນຈັ່ງບໍ່ຮ້ອນແດດ. ນີ້ໄດ້ ຊິໄດ້ກັບບ້ານນີ້ ຄືວ່າໜ້າຫຍຸ້ງໜ້າຫຍໍ້ແທ້. ຍິ້ມດີກວ່າ. ສະປອງ ເອີຍ ສະປອງ ເອີຍ ສະປອງ ຖາມສະປອງ ເອີຍ ເອົາ ມື້ອື່ນເຮົາຊິພາເຈົ້າເມືອເດີ ເມືອບໍ່ເຮືອນ ເມືອບໍ່? ຄິດຮອດລູກສາວບໍ່? ໃສລູກເຈົ້າ ຄົນໃດລູກເຈົ້າ? ໃສຄົນໃດ ຊີ້ເບິ່ງ ຄົນໃດ? ບອກແຫຼະ ຄົນໃດ ສອງຄົນນີ້ ຄົນໃດລູກເຈົ້າ? ນີ້ ນີ້ ສາວິ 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 ເປັນສາວເລີຍ ສາວິກະ ລູກເນາະ ຫ້ອງລູກຫ້ອງ ຫ້ອງ ລູກກົກເນາະ ວິເພິ່ນເປັນລູກກົກ. ກໍມີນ້ອງອີກສອງຄົນເນາະ ຜູ້ຍິງຜູ້ຊາຍບໍ່? ປ້າເບິດເລີຍເນາະ ປ້າລ້ຽງເບິດເລີຍ. ມື້ອື່ນກໍສອງຄົນໄດ້ມາ ສອງຄົນນີ້ແຫຼະຢູ່ເຮືອນ. ມີແຕ່ທ່ຽວເມືອເອົາເດີ ເຮືອນເຈົ້າເດ້ ເພິ່ນເຮັດໃຫ້ເຈົ້າເດ້ເນາະ ເພິ່ນບໍ່ໄດ້ເຮັດໃຫ້ຜູ້ອື່ນເດ້ ເຮັດໃຫ້ເຈົ້າກັບແມ່ ເປັນເຮືອນຂອງນ້ອງວິເດ້ນະ ພີ່ນ້ອງເອີຍເນາະ. ຜູ້ບ່າວບໍ່? ນີ້ ພີ່ນ້ອງເລີຍ ມີແຕ່ວ່າພີ່ນ້ອງເລີຍ. ບອກເພິ່ນມື້ອື່ນມາຫາແລ້ວ ໄປ ວ່າຊິໄປນຳຜູ້ບ່າວເລີຍເດີ ຖິ້ມເອື້ອຍຖິ້ມນ້ອງບໍ່ໄດ້ເດ້ເດີ. ມີ ຖ້າວ່າເຈົ້າບໍ່ເບິ່ງລະໃຜຊິເບິ່ງເນາະ ໃຜຊິຄາວຽກຄາງານເບິດ ໂດນລະແນ່. ຍັງໄປຊີ້ແຫຼະເນາະ ເມືອກະ ອາບນ້ຳຕະຫຼອດ ອາບນ້ຳຕະຫຼອດ ດຽວລະບໍ່ເລີຍເບິ່ງ ເມື່ອຍເລີຍອາບນ້ຳ. ແມ່ເມືອແລ້ວກະນ້ອງວິກະເບິ່ງ. ດຽວນີ້ຍ້າຍລາວຂຶ້ນເທິງເນາະ. ຢູ່ລຸ່ມນະ ມັນເປັນແບບໃດຢູ່ລຸ່ມ? ມັນປຽກເບິດ. ບໍ່ ອັນໄປບິດຍາມຝົນແລ້ວເອົາລົງມາລຸ່ມຊະເນາະ. ມັນກໍ ເພາະວ່າຫຍັງມັນເຈົ້າໂຈມຂຶ້ນໂຈມລົງມັນລຳບາກ. ນະ ສອງຄົນແມ່ນຢ້ານ ພາກັນຕົກ ຢ້ານສອງຄົນນອນບໍ່ໄດ້ ຄົນເຖົ້າ ຢ້ານນອນກາງຄືນ ຢ້ານ ຢ້ານຫຍັງ? ຢ້ານນະ ສອງຄົນ. ໂອ້ຍ ຢູ່ເຮືອນເຈົ້າຂອງ ບໍ່ໄດ້ ບໍ່ມີຄົນນອນເດ້ ສອງຄົນນັ້ນແຫຼະນອນ. ເອີ ກໍຊຸມເຈົ້າແຫຼະນອນເນາະ. ເປັນຫຍັງ ຢູ່ນຳໝູ່ແຫຼະ ໝູ່ກໍຫຼາຍຄົນ. ໝູ່ນັ້ນແຫຼະ ສອງຄົນນັ້ນແຫຼະ. ກໍນອນເຮືອນໂບຢູ່ໃກ້ເຮືອນລາວກັນ ວ່າບິກກໍຢູ່ໃກ້ເຮືອນ ບາງເອັດ ບາງເອັດກໍເກັບຢູ່ ຢ້ານຫຍັງເຮືອນເຈົ້າຂອງ ເຈົ້າຢ້ານຫຍັງ? ລັອກກຸນແຈໄວ້. ໂອ້ ຢ້ານຜີ. ນອນຕະລ່າງສະບາຍ ນອນເທິງຍາກ ຍາວລົງ ຍາວລົງ. ແມ່ນ ນອນຕະລ່າງ ນອນຕະລ່າງແລ້ວ ປັດກວາດ ປັດກວາດໃຫ້ສະອາດ ກໍຢູ່ຕະລ່າງຫັ້ນແຫຼ້ວ. ເພິ່ນເຮັດຫ້ອງຕະລ່າງໃຫ້ນອນນັ້ນເນາະ. ເພິ່ນລ້າງແລ້ວ ບອກເພິ່ນລ້າງແລ້ວ. ລ້າງຮຽບຮ້ອຍແລ້ວບໍ່? ເອີ ມັນແດດເດ້ພີ່ນ້ອງເອີຍ ມັນແຫ້ງເດ້ ກະຄືຊິບໍ່ມີດອກຂີ້ຕົມຂີ້ຫຍັງບາດນີ້ເດີ ເນາະ. ເມືອເນາະ ມື້ອື່ນເນາະ ຊ່ວງຄ່ຳໆເດີ ຊ່ວງ 4 ໂມງ 5 ໂມງແລງມື້ອື່ນເນາະ ເມືອເນາະ. ຈັກມື້ແລ້ວກໍເຮົາມາຢູ່ນີ້? ໂອ້ ເຂົ້າ 2 ອາທິດແລ້ວ. ເກືອບເຄິ່ງເດືອນເນາະ. ສອງຄົນແຫຼະຢູ່ ນີ້ແຫຼະ ສອງຄົນຢູ່. ມາວັນຈັນກ່ອນ ເປັນວັນຫຍັງ ຊິເຂົ້າ 2 ອາທິດແລ້ວ. ນອນໃນສອງຄົນກັບຄັນນອນ ນອນນີ້. ເພິ່ນຕະກີ້ມາຄົນໄຂ້ເຕັມ ບັດນີ້ເຫຼືອແຕ່ແດ່ພີ່ນ້ອງ ຄົນໄຂ້ພິເສດ. ຄົນໄຂ້ປະຈຳ ປະຈຳນະ. ບໍ່ຈື່ເນາະ ຊື່ເຮົາເນາະ. ຈື່ແລ້ວບໍ່? ບ່າວຈັນ. ເອີ ບ່າວຈັນເດີ. ຈື່ບ່າວບຸນບໍ່ຈື່. ຜູ້ນີ້ບ່າວຈັນ. ບ່າວຫຍັງ? ຕ້ອງເວົ້າວ່າບ່າວຈັນ. ບ່າວຫຍັງ? ບ່າວຈັນ. ເອີ ບ່າວຈັນ. ບ່າວຫຍັງ? ບ່າວມິມ ວ່າມິມ ວ່າຫ້ອງມິມ. ວ່າໜໍ່ໄມ້ສາມຍອດ. ຊ່ຳແລ້ວຊິເວົ້າເນາະ. ມື້ວານນີ້ເວົ້າຜັກກາດ ມື້ວານນີ້ ຜັກກາດຕົ້ມ. ພາກັນກິນເຂົ້າແລ້ວບໍ່? ຍັງຢູ່. ກິນແລ້ວເຈົ້າ. ຕາມມາຕື່ມເບິ່ງ ຈື່ຢູ່ບໍ່ວ່າຊື່ນີ້ນະ? ບໍ່ ເປັນສົມປອງ ຊື່ຫຍັງນີ້? ນີ້ຜູ້ນີ້ຊື່ຫຍັງ? ຊື່ອະໄລນະ? ຊື່ຫຍັງ? ບອກກີ້ນີ້ ວ່າບອກກີ້ນີ້ຊື່ອະໄລ? ຊື່ບ່າວບຸນ. ຊື່ແຕ່ບ່າວບຸນໄປໄດ້. ໂອ້ຍ ບ່າວຈັນ. ເອີ ບ່າວຈັນ. ເວົ້າກີ້ນີ້ລືມແລ້ວ. ນີ້ຈື່ບໍ່? ໂອ້ຍ ບັດຈື່ຜູ້ດຽວນີ້. ເອີ ບໍ່ມາຫາເທື່ອເດີບາດນີ້ ຊິບໍ່ໄປຫາເດີບາດນີ້ເດີ. ຈື່ບ່າວບຸນແລ້ວ ຊິບໍ່ມາຫາອີກແລ້ວບາດນີ້ ບໍ່ຈື່ຊື່ຂ້ອຍ. ບອກຢູ່ເຊົ້ານີ້ ລືມແລ້ວ. ລືມແລ້ວ. ບອກ ຊື່ອະໄລພຸ້ນນະ? ລືມແລ້ວ. ຈື່ບໍ່? ບ່າວຫຍັງ? ບ່າວຫຍັງ? ບ່າວຈັນ. ເອີ ອັນນີ້ເດ້. ນີ້ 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 ຜູ້ນີ້ຊື່ອະໄລຜູ້ນີ້ນະ? ນີ້ ບ່າວຈັນ. ກໍເລີຍເອົາບ່າວຈັນ ກໍເລີຍບ່າວຈັນ. ໝົດມື້ມື້ນີ້ ເອົ້າ ຜູ້ໃດມາຖາມກໍຊິມີແຕ່ບ່າວຈັນນີ້ແຫຼະເບິ່ງນີ້. ບ່າວຫຍັງ? ບ່າວຫຍັງນີ້? ນີ້ ເອີ ລາວຊື່ຫຍັງ? ລາວຊື່ຫຍັງ? ນີ້ ບ່າວຈັນ. ນ່າ ນີ້ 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 ຜູ້ນີ້ ຜູ້ນີ້ຊື່ອະໄລ? ນີ້ ບ່າວແວ່ນ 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 ຕາຍ ຕາຍແລ້ວ. ຄອຍຈື່ໄປເລີຍເນາະ. ບ່າວບຸນ. ເອີ ໄດ້ກໍຜິດ ມັນກາຍຄືທີ່ມັນຊິງຊັນເລ່ນດຽວ. ເພິ່ນບອກວ່າມີຊິ້ນມີໜັງງາມຄືລູກສາວ. ລູກສາວກໍງາມ ເຫັນບໍ່? ງາມຕະຫຼອດ ເນາະ. ປ.5 ແລ້ວເດ້ປີນີ້ເນາະ ປີໜ້າກໍ ມ.1 ເດີ. ມ.1. ປີໜ້າກໍ ມ.1. ຈັກປີແລ້ວ? 9 ບໍ່? 10 ເນາະ. ຍັງບໍ່ໄດ້ນີ້ແລ້ວເນາະ. ຄົນຂາວ. ຊິແມ່ນລາວກໍຊິແມ່ນຂາວຢູ່ແຕ່ກີ້ເນາະ. ເພິ່ນກໍຄືຊິງາມຢູ່ ແມ່ນ ລູກສາວ ລູກສາວແຕ່ລະຄົນ. ຖ້າເຕັ້ນມື້ວານນີ້ ກີ້ຊ່ຳມື້ວານເນາະ ຖ້າເຕັ້ນລອງ ເຕັ້ນລາວກໍເຕັ້ນໃສ່ເຕັມທີ່. ເຕັ້ນອີກບັດນີ້ ເຕັ້ນອີກ ເຕັ້ນເປັນບໍ່? ໂອ້ຍ ເຕັ້ນແຕ່ຫົວ ຢ່າໄປຕາມຈັງຫວະເພງເຕັ້ນ. ໄປເອງ ມືກໍໄປເອງ. ເນາະ ເມືອເລີຍຊິຊື້ອັນເຄື່ອງສຽງໄວ້ໃຫ້ເດີຊະເນາະ. ເອົາບໍ່ເຄື່ອງສຽງເມືອຟັງຢູ່ເຮືອນ? ເອົາບໍ່ຕູ້ຟັງເພງ? ຕູ້ເປີດເພງເອົາບໍ່? ເອົາບໍ່? ມາເປີດເພງເຕັ້ນຢູ່ເຮືອນຜູ້ດຽວແຕ່ລະມື້ ມັນຈັ່ງບໍ່ເຫງົາ. ງາມ. ຍັງເປັນກຳມະພັນນະເນາະ ນະ ເຊື້ອລາວແຕ່ລະຄົນກໍບໍ່ຄ່ອຍອັນນັ້ນພີ່ນ້ອງ ຊິແມ່ນກຳມະພັນ. ຄືປ້ານີ້ກໍຄືກັນເນາະ ເນາະປ້າເນາະ. ແມ່ປ້າກໍມີແຕ່ຈົ່ມນຳເມືອ. ນ້ອງຈະບໍ່ໄດ້ຢາກເມືອ ມີແຕ່ເພິ່ນຈົ່ມນຳເມືອ. ນອນບ້ານນີ້ເນາະ. ຄົນຫຼາຍຢູ່. ມື້ອື່ນເດີ ຊິພາເມືອເດີ. ຕອນແລງເນາະ ຊ່ວງຊິຄ່ຳ ຊິພາກັບບ້ານກ່ອນ. ຄຳວ່າມີງົບມີຫຍັງເພີ່ມເຕີມອີກ ກະຮອບໜ້າພຸ້ນແຫຼະ ຊິພາມາໃໝ່ເນາະ. ໃນງົບພໍດີຊື້ແນວຢູ່ແນວກິນໄວ້ໃຫ້ລາວ ໄວ້ເຕີມບຳລຸງ. ຢ້ານປ້າລຸງກະຄອມເມັນມາຫຼາຍຢູ່ພີ່ນ້ອງເອີຍເນາະ. ຄຳວ່າຊື້ຂອງຢູ່ຂອງກິນນີ້ ໂອ້ຍ ຢ້ານແຕ່ລູກແຕ່ຫຼານກິນເບິດແລ້ວວ່າຊັ້ນ ຢ້ານລາວບໍ່ໄດ້ກິນແລ້ວເອົາເມືອເຮືອນຫັ້ນວ່າເນາະ. ມີແຕ່ກຳກັບໃຫ້ແລ້ວ ບອກໄວ້ແລ້ວວ່າເຮັດກິນໃຫ້ລາວແຕ່ລະມື້ເນາະ. ຢ່າໃຫ້ປ້າແລ້ວເດີ ຂອງຢູ່ຂອງກິນເວລາເຮົາຊື້ໄປໃຫ້ນະ ບີບແບ່ງໄວ້ໃຫ້ລາວແດ່ ບໍ່ໃຫ້ລູກຫຼານກິນເບິດ. ກິນ ບໍ່ໃຫ້ກິນກໍກິນຢູ່ ແຕ່ວ່າກໍບໍ່ໃຫ້ໄປກິນເບິດຫັ້ນນະເນາະ. ກໍແບ່ງໃຫ້ລາວແດ່. ຄືນ້ຳ ຄືໃນ ກໍເກັບໄວ້ກິນ. ຕູ້ເຢັນໃຊ້ໄດ້ຢູ່ບໍ່ເພື່ອນ? ຕູ້ເຢັນ ບໍ່ໄດ້ເບິ່ງເດີ. ມັນບໍ່ເປັນຫຍັງດອກເນາະ ມັນບໍ່ມີແນວແຊ່ເນາະ. ຊື້ນົມຊື້ຫຍັງເຂົ້າໄປໄວ້ ຢ້ານແຕ່ເດັກນ້ອຍລູກແລມໂບ້ກັບ ມັນຢູ່ແມ່ເຖົ້າ. ໂອ້ ໄປຢູ່ນຳແມ່ເຖົ້າແລ້ວບໍ່? ຕ້ອງມີຄົນກຳກັບແນວກິນແຫຼະພີ່ນ້ອງເອີຍນະ. ຊິເປັນຈັ່ງໃດ ເອົ້າ ກະສຸດແຕ່ນັ້ນແຫຼະ ເວນແຕ່ກຳລາວແຫຼະພີ່ນ້ອງເອີຍ. ນີ້ໄດ້ດຶງລາວຂຶ້ນມາສ່ຳນີ້ແຫຼະເນາະ. ມີແຮງເຕີບໜຶ່ງນະ ຕະກີ້ເດ້ ໜັງຫຸ້ມກະດູກເນາະ ມັນມີເນື້ອ ມີໜັງ ມີຊີ້ນແລ້ວ ແກ້ມຍັງປ່ອງຢູ່ບາດນີ້ເນາະ. ເອົາລູກແຫຼະ ງາມແຫຼະເນາະ. ເດີ ເດີ ທັງນ້າບ່າວບຸນ ບ່າວຈັນ ບ່າວເຜິ້ງ ເອົາໃໝ່ເບິ່ງ ບ່າວຫຍັງ? ບ່າວຫຍັງລາວເວົ້າກີ້ນີ້ ບ່າວຫຍັງ? ບ່າວເສື້ອແດງ. ນີ້ເສື້ອແດງນີ້ ບ່າວຫຍັງນີ້? ບ່າວເຜິ້ງ ນີ້ ບ່າວເຜິ້ງ ນີ້ ນີ້ ບ່າວເຜິ້ງ. ເຜິ້ງຕອດ. ນີ້ເດ້ ຂ້ອຍເດ້ບາດນີ້ ນີ້ ເຈົ້າສົມປອງ ນີ້ບາດນີ້ໃຜ? ຊື່ຫຍັງ ຊື່ຫຍັງບາດນີ້? ຊື່ເຈົ້າ ຊື່ເຈົ້າຊື່ບ່າວບຸນ. ໂອ້ ຮູ້ຈັກໄດ໋ ຮູ້ຈັກເດີນີ້ເນາະຜູ້ນີ້. ນີ້ລະບາດນີ້ ນີ້ ຊື່ບ່າວຈັນ. ລືມແລ້ວ ລຸ້ນນີ້ ຂ້ອຍລະກັ້ນໃຈແລ້ວ. ຢ້ານບ່າວຍອດບໍ່? ເອົາ ມີແຕ່ຊິພາກັນໄປທາງອື່ນກ່ອນເນາະ ຊ່ວງເພິ່ນອັນແຮ່ຊາຍມາແລ້ວທາງນັ້ນເນາະ ຂຶ້ນໄປຮັບແຮ່ຮັບຊາຍຢູ່ນຳອັນບ້ານແກ້ງທອງກ່ອນ ດຽວຊິມາຫາອີກຊ່ວງຄ່ຳເນາະ. ດຽວຊິຊື້ແນວກິນມາໃຫ້ອີກເດີ ຊ່ວງຄ່ຳເດີ. ໂດຍ ໂດຍ. ເອົາ ສະບາຍດີແດ່ ສະບາຍດີຢູ່ ສະບາຍດີ ສະບາຍດີແມ່ ສະບາຍດີ. ສູ້ໆ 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 ກ່ອນ ສູ້ໆ ເນາະ ສູ້ໆ ນີ້ ສູ້ໆ ຈະດຽວເບິ່ງລູກສາວກ່ອນເນາະ. ເອົາ ແມ່ປ້າ ອັນ ໄປທາງອື່ນກ່ອນເດີ ດຽວຊິມາໃໝ່ເດີແມ່ປ້າເດີ ນ້ອງວິເດີ. ພາກັນເບິ່ງແມ່ຢູ່ນີ້ເດີ ນອນຫຼິ້ນຢູ່ນີ້ເດີ ດຽວຊິມາໃໝ່ເດີ ສາວແພດເດີ. ເອົ້າ ພີ່ນ້ອງເອີຍເນາະ ກະມາຫຼິ້ນມາແອ່ນນຳແມ່ນ້ອງວິເພິ່ນມື້ນີ້ ກະຖືວ່າມາແຈ້ງລາວມື້ນີ້ເນາະ ວ່າຊິພາກັນກັບມື້ອື່ນເດ້ວ່າຊັ້ນເນາະ ພາກັນເມືອສົ່ງຢູ່ເຮືອນມື້ອື່ນ ພີ່ນ້ອງເອີຍເນາະ. ກະເອົາ ລຸ້ນເບິ່ງວ່າຊິເປັນແນວໃດຕໍ່ໄປເນາະ ຂອງເຄສນີ້. ກະເອົາ ຂອບມຸກຂອບໃຈເບິດສູ່ຜູ້ສູ່ຄົນເດີ. ຄລິບນີ້ພີ່ນ້ອງ ກະຊ່າງບ່າວຈັນໄປກ່ອນ ສະບາຍດີເດີ.